ຂໍແຮງທາງນ້ອງເພິ່ນມື້ນີ້ ນ້ອງອອນ ເຂົ້າເຈົ້າອັນນີ້ເດີ. ໂດຍ. ເອົາໄວ້ຫຸງໃຫ້ລູກ ເພາະວ່າ ແມ່ນຫຍັງເກາະ? 200,000. ເອົາໃຫ້ຊັ້ນບໍ່? ໂດຍ. ປ້າ ເບິ່ງພີ່ນ້ອງເອີຍ ບໍ່ແຊງຊົມ ເປັນຈັ່ງໃດ ເອົາ ຄືຢາກເອົາໃຫ້ ເອົາ. ຢາກໃຫ້ອ້າຍໃສ່ນ້ຳມັນ ຍາມນີ້ແພງ. ນ້ຳມັນແພງ. ໂດຍ. ຢາກເອົາອັນເງິນນີ້ເອົາແບ່ງໃຫ້ເນາະ. ໂດຍ. ປ້າໂທ້ເນາະ ແດດຮ້ອນເອົ້າອີກຄືເກົ່າຄືເດີມ ໃກ້ຈໍ້ຈີ້ເຂົ້າມາແລ້ວພີ່ນ້ອງເນາະ ປີໃໝ່ລາວ ຫຼືວ່າວັນສົງການ ຊ່ວງນີ້ກະທາງພີ່ນ້ອງຫຼາຍຄູ່ຫຼາຍຄົນກະຈະເຖິງຮອບຄອບຄົວແລ້ວເນາະພີ່ນ້ອງເນາະ ເອົາ ມື້ນີ້ເຮົາກະຍັງເຮັດວຽກເຮັດງານອີກຄືເກົ່າເນາະພີ່ນ້ອງເນາະ ອີກ ອັນນີ້ກະແມ່ນຊິໄດ້ເດີນທາງແລ້ວບັດນີ້ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ ກະມາເປີດມຸມກ້ອງຢູ່ໜ້າບ້ານຂອງທາງອາເຈືອງເນາະພີ່ນ້ອງເນາະ ອັນນີ້ກະສົດໆຮ້ອນໆເລີຍ ກະທາງນ້ອງຮັງເນາະ ທີ່ພີ່ນ້ອງຕິດຕາມກະຄອດລູກເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະມີແຕ່ວ່າມາຕຸ້ມມາໂຮມກັນ ມາງັນກຳບໍ່ ຫຼືວ່າແນວໃດແຫຼະພີ່ນ້ອງເອີຍ ເພື່ອຄວາມອົບອຸ່ນເນາະ ໃຜຢາກຂ້າ ໃຜມັກຈັ່ງຊີ້ກະມາໂລດເດ້ພີ່ນ້ອງເອີຍເນາະ ໂຕນີ້ແຫຼະພີ່ນ້ອງເອີຍເນາະ ເອົາ ແລ້ວກະພໍດີວ່າທາງບໍ່ຊຽງເນາະພີ່ນ້ອງເນາະ ທາງແມ່ໃຈດີເນາະ ທາງແມ່ແກ້ວ ແລ້ວກະທາງເອື້ອຍເຈນເດີເນາະ ຈາກທາງຕ່າງປະເທດເນາະພີ່ນ້ອງເນາະ ທາງເອື້ອຍກັບແມ່ເພິ່ນກະຄືເກົ່າເນາະພີ່ນ້ອງ ຝາກຄວາມຄິດຮອດຄິດເຖິງມາຫາທາງນ້ອງອອນເນາະ ຫຼືວ່າແມ່ລູກສີ່ ມື້ນີ້ກະຊື້ກັບເຂົ້າກັບນ້ຳແນວຢູ່ແນວກິນມາມອບໃຫ້ ມາຝາກມາຕ້ອນອີກຄືເກົ່າເນາະ ຫຼືວ່າມອບຂອງຂວັນປີໃໝ່ນີ້ແຫຼະພີ່ນ້ອງເອີຍເນາະ ເອົາ ແລ້ວພໍດີວ່າ ອັນນີ້ກະຊິໄດ້ໃຫ້ທາງອາເຈືອງເນາະ ໄປລົບກວນທາງບັກຫຼ້າເພິ່ນໄປແບກເຂົ້າສານຊ່ອຍກ່ອນພີ່ນ້ອງເອີຍເນາະ ຢູ່ເຮືອນພຸ້ນແຫຼະເນາະ ທາງນ້ອງອອນກະຈັກຢູ່ຫຼືບໍ່ແຫຼະນີ້ກະພີ່ນ້ອງເອີຍ ຈະໄປຫາແຍ່ໄຂ່ມົດແດງ ຫາແນວຢູ່ແນວຂາຍຄືເກົ່າບໍ່ຈັກອັນນີ້ເນາະ ໂອ້ຍ ເອົາ ເບິ່ງແລ້ວກະໜ້າຈະຢູ່ຢູ່ດອກພີ່ນ້ອງເອີຍເນາະ ມາລະ ດຽວໃຫ້ທາງອາເຈືອງນີ້ກ່ອນເນາະ ໂອ້ຍ ເອົາ ສະບາຍດີ. ໂອ້ຍ ເປັນຈັ່ງໃດເນາະ ໄປນອນຢູ່ຫວຽດ ເມື່ອຍຈົນເຈັບຫົວ. ເຈັບຫົວ. ໂດຍ. ປ້າ ບໍ່ນອນຢູ່ໂຮງໝໍນີ້ຈັ່ງໃດກໍແນ່ນອນແຫຼະ ບໍ່ມີໃຜຢາກໄປດອກ ແຕ່ວ່າມັນຈຳເປັນຫັ້ນແຫຼະເນາະ. ບໍ່ມີບ່ອນນອນ ນອນແບບໃນພື້ນໃນນີ້ ອຸ້ຍ ສົກກະປົກອີ່ຫຼີ ຈົນເຈັບຫົວ. ມື້ນີ້ກໍເປັນຫຍັງໄດ້ຮັບຂ່າວດີກັນແມ່ນມາກ່ອນໄດ໋ເຮົາເນາະ. ໂດຍ. ມີຄົນເຝົ້າແລ້ວລະວ່າຢູ່ພຸ້ນກັນເນາະ. ໂດຍ ມີ. ໂອເຄຊະເນາະ ຫັ້ນແຫຼະ ຄັນອັນ ດຽວຫຼັງສົງການເດີ ໂດຍ ຫຼັງສົງການ ຖ້າວ່າອ້າຍວ່າງຫຼືວ່າຈັ່ງໃດໜຶ່ງໆ ຄັນວ່າອັນນັ້ນກະ ເຈົ້າເວົ້າຫວຽດໄດ້ແດ່ ອ້າຍຊິນຳ ອ້າຍຊິຊວນເຈົ້າໄປນຳ. ໂດຍ. ເພາະວ່າມີຢູ່ເຄສໜຶ່ງ ນ້ອງເຜິ້ງ. ໂດຍ. ອາດຈະໄດ້ຂ້າມໄປຫວຽດໄປຜ່າຕັດຢູ່ພຸ້ນ. ໂດຍ. ຄັນວ່າເຈົ້າວ່າງຫັ້ນນະ. ໂດຍ. ໃຫ້ເປັນລ່າມເດີພີ່ນ້ອງ ເວົ້າພາສາຫວຽດໄດ້ນີ້. ໂດຍ. ເທື່ອຂ້າມໄປພຸ້ນ ເພິ່ນບໍ່ໃຫ້ຂ້າມໄປໂລດ ບໍ່ໄດ້ເດ້ເນາະ. ໂດຍ. ພໍໄດ້ຄຸຍແດ່ວ່າເຮົາໄປແນວຈຳເປັນເນາະ ໄປນຳຄົນປ່ວຍຄົນຫຍັງ ແຕ່ວ່າບໍ່ຍາກດອກ ເຮົາໄປນຳທາງ ນຳແພດໝໍເພິ່ນ ແຕ່ວ່າເຮົາກໍຕາມໄປ. ໂດຍ. ແຕ່ວ່າຖ້າເຈືອງວ່າງກໍຊິໃຫ້ພານ້ອງເພິ່ນໄປນຳກັນແດ່ນະພີ່ນ້ອງ ນ້ອງເພິ່ນເຄີຍໄປຫວຽດ. ໂດຍ. ເອົາ ມີແຕ່ວ່າລົບກວນນີ້ເດີ. ໂດຍ. ໄປພຸ້ນແຫຼະ ເຄສຂອງທາງນ້ອງອອນ ດຽວ ໂດຍ ອັນນ່າ ແບກເຂົ້າສານກ່ອນເນາະ. ໂດຍ. ຄືເກົ່າຫັ້ນແຫຼະ ໄປລະ ຍ່າງກັນຈັກໜ່ອຍ ກິນແລ້ວບໍ່ເຂົ້າ? ຍັງ. ຍັງຢູ່ເນາະ. ເມືອແຕ່ເຊົ້າເລີຍ ເມືອແຕ່ພຸ້ນ. ລົດຈັກອີແລງເຮົານັ້ນແຫຼະໄປເນາະ. ໂດຍ. ໂອ້ ຮ້ອນໂພໂລໄດ໋ນີ້ເນາະ ແດດ. ທາງເຈືອງກະໄຄແລ້ວພີ່ນ້ອງເອີຍ ໝົດໂສກໝົດກຳ ໝົດເຄາະໝົດເຂັນແລ້ວບາດນີ້. ໂດຍ. ຮອດແລ້ວເນາະ. ໂດຍ. ມີແຕ່ພາເມຍໄປເຮັດໝັນໄດ໋ບາດນີ້. ໂອ້ ດຽວເຈົ້າຖ້າຢູ່ນີ້ກ່ອນກໍໄດ້ ດຽວອ້າຍໄປຫາທາງອັນນ້ອງອອນກ່ອນແປັບໜຶ່ງເດີ. ໂດຍ. ລາວຢູ່ຢູ່ ຖ້າຢູ່ນີ້ກ່ອນແປັບໜຶ່ງ. ເນາະ ເປັນແນວໃດອັນນີ້ເນາະ? ເຮືອນລາວຕິດໃບໄມ້ອັນນີ້ເນາະ. ໂອ້ ຄົນນ້ອຍນອນບໍ່? ບໍ່ຫຼັງບໍ່ໄດ້ເດ້ນີ້ເນາະ. ສະບາຍດີ. ໂດຍໆ ເອົ້າ ອ້າຍມາຮອບເຊົ້ານີ້ບໍ່ເຫັນ ມາແຕ່ໃສເກາະ? ມາແຕ່ຂາຍມົດແດງ ສະແດງວຽກ ໄປຕະຫຼາດເຊົ້າ. ໄປແຕ່ເຊົ້າແທ້ນີ້. ໂດຍ ໄປຂາຍແຕ່ 4 ໂມງກາຍ. ປະລູກເຮົາ ຄິດຮອດລູກແດ່ ຢ້ານລູກໄຫ້. ມາໄດ້ເຫັນແຕ່ເດັກນ້ອຍ ເອົ້າ. ໂດຍ. ທາງນ້ອງນັ້ນລາວວ່າໄປຊາຍແດນ ລາວວ່າ ໄປຫາ ມື້ວານນີ້ຂາຍມົດແດງໄດ້ 28 ກ່ອງ ໄປຂາຍຢູ່ດົງນີ້ ລາວບໍ່ໄດ້ຊື້ເລີຍ. ບໍ່ມີໃຜຊື້. ເອົ້າ ມັນບໍ່ເສຍບໍ່ບັດນີ້? ບໍ່ໄດ້ເສຍ ເສຍໜ້ອຍໜຶ່ງ. ມື້ນີ້ມີອີກຢູ່ບໍ່ໄຂ່ມົດແດງ? ເບິດແລ້ວບໍ່? ໝົດ ເຮົາໄປຂາຍແລ້ວ. ຂາຍເບິດແລ້ວເນາະ. ໂດຍ. ເອົາ ໄປຫາມື້ວານນີ້ ຂຶ້ນຕົ້ນໄມ້. ນີ້ແຫຼະຊະເນາະ ອ້າຍກໍບໍ່ໄດ້ເຂົ້າມາແຕ່ເຫິງແລ້ວເນາະ. ໂດຍ. ເປັນຈັ່ງໃດ ທາງຄອບຄົວ ສຸຂະພາບຮ່າງກາຍແຂງແຮງດີຢູ່ດອກເນາະ? ໂດຍ. ຄັນໝົດໂຕເຮົາ ມົດແດງຂົບ. ຄັນ? ໂດຍ. ຄັນມົດແດງບໍ່? ມົດແດງຂົບກໍເປັນຄັນເລີຍ. ໄປຫາຄູ່ມື້ເດ້ ໄປຂາຍ. ໄປຊຸມື້ເນາະ. ໂດຍ ທາງຜົວເຮົາໂທຫາສອງເທື່ອແລ້ວ ໂທຫາເຮົາ ໃຫ້ເຮົາໂອນເງິນ ເຮົາບໍ່ໄດ້ໂອນ ເຮົາໂອນແຕ່ເທື່ອໜຶ່ງ. ຂໍເງິນນຳເຮົາຕະຫຼອດ ແບບເຮົາໄປຂາຍ ຢາກໃຫ້ລູກຊື້ຂະໜົມແດ່. ເອົາ ມື້ແລກກະ ມື້ນີ້ກະບໍ່ໄດ້ມາຢ້ຽມມາຢາມນານໄດ໋ເນາະ. ໂດຍ. ທາງນ້ອງອອນຄັບພີ່ນ້ອງ ເພາະວ່າມື້ນີ້ກະມີອັນທາງແມ່ເນາະ ແມ່ໃຈດີ ຄົນເກົ່າຄົນເດີມ ກັບທາງແມ່ແກ້ວກັບທາງເອື້ອຍເຈນເນາະ ແມ່ຮັກເນາະ ຄັນຊິເວົ້າກະທີ່ເພິ່ນອຸປະຖຳຄ້ຳຊູ ເພິ່ນກະຝາກຄວາມຄິດຮອດຄິດເຖິງມາຄືເກົ່າ. ໂດຍ. ເນາະ ນັ້ນແຫຼະ ມີແຕ່ວ່າດຽວໄປເອົາເຄື່ອງຂອງມາວາງໄວ້ດຽງໄວ້ນີ້ກ່ອນເນາະ. ໂດຍ. ເພາະອ້າຍໃຫ້ທາງອາເຈືອງມາແບກເຂົ້າຊ່ອຍ. ໂດຍ. ເນາະ ໄປເດີນ້ອງເດີ ເພາະວ່າດຽວລູກເຈົ້າຊິຕື່ນ. ເອົາອອກນີ້. ເອົາປົດກ່ອນກໍໄດ້ເນາະ ໄປ ມັນຊິຍ່າງຂອງຂະນ້ອງ ຍ່າງໄດ້. ໂອເຄ ອ່ະ ໂອເຄ ບາດນີ້ເນາະ ໄປລະ ເປີດທ້າຍເລີຍເຮົາ. ໂອເຄ ດຶງເຂົ້າສານນີ້ອອກກ່ອນກໍໄດ້ລະ. ນີ້ບໍ່? ຕົວນີ້ກ່ອນ ເຂົ້າສານນີ້ ເອົາວາງຕຽງທາງລຸ່ມມາເລີຍເຈົ້າ ວາງໝ່ອງເກົ່າຫັ້ນແຫຼະ. ເຮັດ ຂໍແຮງທາງນ້ອງເພິ່ນມື້ນີ້ ນ້ອງອອນ ເຂົ້າເຈົ້າຖົງໜຶ່ງ ກັບໄຂ່ ອັນນີ້ກໍລະ ກັບ ປຸກໃຫຍ່ຕົວນີ້. ຫັ້ນລະ ວາງໄວ້ລຸ່ມຫັ້ນລະກ່ອນ. ໂອ້ຍ ທ້ອງຮ້ອງຢາກເຂົ້າແລ້ວບັດນີ້ 9 ໂມງປາຍແລ້ວ 9 ໂມງ 10 ໂມງ ເຂົ້າເຊົ້າບໍ່ທັນກິນຢູ່. ໂອເຄ ອັນນັ້ນວາງໄວ້ກ່ອນກໍໄດ້. ເຮັດແດງໄວ້ນີ້ກ່ອນກໍໄດ້ເນາະ. ທາງນ້ອງອອນກໍຄັນວ່າງກໍຈັ່ງໄປຫຼິ້ນພຸ້ນເນາະ. ໂດຍ ເຮົາ ກໍຮູ້ແລ້ວບໍ່ທາງນ້ອງຮັງຄອດລູກ? ມື້ວານນີ້ເຮົາໄປຫຼິ້ນນຳເຂົາແຫຼະ. ຫຼິ້ນນຳແມ່ລາວ ລາວໄປໂຮງໝໍແລ້ວ. ຫຼິ້ນນຳແມ່ ນຳລູກລາວ. ເອົາຊະ ອັນນີ້ແຫຼະ ຄັນວ່ານັ້ນກໍບ້ານໃກ້ເຮືອນຄຽງເນາະ ຮູ້ຈັກກັນ. ໂດຍ ອັນນັ້ນກໍໄປຢ້ຽມໄປຢາມລາວເນາະ. ອັນນັ້ນຊື້ຄືເກົ່າຫັ້ນລະ ໄດ້ຢູ່ໄດ້ກິນເນາະ. ໂດຍ. ເຂົ້າເລີຍຊະ ເປັນໄດ້ ອັນທີ່ວ່າມອບກໍໜ້າເບິດໄດ້ເຫິງແລ້ວບໍ່? ຍັງ. ຍັງຢູ່ບໍ່? ໂດຍ ຍັງເຄິ່ງໜຶ່ງ. ເຄິ່ງນີ້ເນາະ. ໂດຍ. ໂອ້ ອັນນີ້ກໍທາງ ເອື້ອຍກັບແມ່ເພິ່ນກໍຖືວ່າ ຄັນຊິເວົ້າກໍແບບກະພໍດີເລີຍນະ ອັນນີ້ເນາະ ເພາະວ່າເຂົ້ານີ້ກໍໃກ້ຊິເບິດ ແລ້ວກໍແມ່ນມື້ນີ້ກໍມາເພີ່ມອີກ. ໂດຍ. ອັນນີ້ ເອົາໄວ້ໃຊ້ນັ້ນແຫຼະ. ນີ້ຊິເປັນໄຂ່ ໄຂ່ໄກ່ ເຂົ້າເຈົ້າອັນນີ້ເດີ. ໂດຍ. ເອົາໄວ້ຫຸງໃຫ້ລູກ ເພາະວ່າບາງເທື່ອຄົນນ້ອຍມັນກິນເຂົ້ານີ້ບໍ່ໄດ້ ກະມັນນັ້ນກະຫຸງເຂົ້າເຈົ້າເອົາເດີ. ໂດຍ. ອ່ະ ດຽວໃຫ້ຄົນທາງກ່ອນຈັກໜ້ອຍຊະ. ໂອ້ຍ ເອົາ ແຈ້ງຢູ່ບໍ່ລະ? ໄດ້ຢູ່ດອກເນາະ. ໂດຍ. ໄປໃສເບິດເດັກນ້ອຍ ລູກເຈົ້ານະ? ໄປເຂົ້າໂຮງຮຽນລະ. ເອົາ ໄປໂຮງຮຽນຊັ້ນບໍ່? ໂດຍ ມື້ນີ້ວັນພຸດ ວັນພຸດເນາະ. ໂດຍ. ວັນພະຫັດ ຊິວ່າກັນ ໄປໂຮງຮຽນ. ໂດຍ. ເຮົາໄປຂາຍແຕ່ເຊົ້າ. ໄດ້ເທົ່າໃດລະ ໄປຂາຍໄຂ່ມົດແດງມື້ນີ້? ແບບ 28 ກ່ອງ ເຮົາຈົ່ງກັນໄດ້ 2 ແສນ ປັນກັນຜູ້ລະ 160,000 ຜູ້ລະ 160,000. ໄປສອງຄົນຊັ້ນບໍ່? ໂດຍ. ອໍ ແບ່ງກັນເນາະ. ໂດຍ ແບ່ງກັນ ຜູ້ລະ 160,000. ຊ່ອຍກັນເນາະ. ໂດຍ. ຫາຢູ່ຫາກິນນີ້ແລ້ວເນາະ. ແບບຜູ້ດຽວໄປກະເອົາບໍ່ໄຫວເດ້ ມັນມົດແດງຄົບແຮງ. ໂດຍ ກັບອັນມື້ໜຶ່ງ ອັນບໍ່ຊຽງຄືເຫັນເຈົ້າເຂົ້າໄປຕາດສະແລນພຸ້ນບໍ່ ໄປຫຍັງນັ້ນໄກໆ? ໂດຍ ໄປຫາໄກ່ລະ. ຫາໄຂ່ມົດແດງບໍ່ນັ້ນນະ? ໂດຍ ອັນໄປນຳກັນນັ້ນສອງຄັນນະ. ມື້ນັ້ນ ໂດຍ ເຮົາໄປແບບ ເຮົາໄປເຮືອນແມ່ ບ້ານເກີດແມ່ ໄປຫຼິ້ນ. ບໍ່ໄດ້ໄປຫາໄຂ່ມົດແດງບໍ່ມື້ນັ້ນນະ? ໂດຍ. ອໍ ຕັ້ງໄປຢ້ຽມໄປຢາມຊັ້ນບໍ່? ໂດຍ ໄປເອົາຫອຍ ໄປຫຼິ້ນໄປຢ້ຽມຢາມກະເອົາຫອຍເລີຍ. ຕັ້ງໄປຢ້ຽມໄປຢາມເນາະ. ໂດຍ ແບບເຮົາຂີ່ລົດເປັນແລ້ວເດ້ ກະເຮົາຄິດຮອດບ້ານ ແບບບ້ານເກີດແມ່ເດ້ ເຮົາໄປກໍ ວ່າຢູ່ ກໍເຫັນພາກັນໄປເນາະ. ຄັນເວົ້າກໍນ້ຳຕາຊິໄຫຼ. ເປັນຫຍັງນະ ຄືວ່ານ້ຳຕາຊິໄຫຼ? ແບບບ້ານເກີດແມ່ເດ້ ເຮົາໄປກໍບໍ່ເຫັນແມ່. ແບບເສຍໃຈ. ບ້ານທີ່ອັນຊຸມອ້າຍພາເຈົ້າໄປຫັ້ນບໍ່? ໂດຍ. ໂອ້ ໄກແລ້ວບ້ານນັ້ນເນາະ. ບ້ານເກີດແມ່. ອັນນີ້ຄືໄປຢ້ຽມປ້າລຸງຢູ່ພຸ້ນຊັ້ນບໍ່? ໂດຍ ໄປຢ້ຽມນ້ອງແມ່ວ່າ. ລາວເປັນຫຍັງນະ? ໄປຫຼິ້ນຊື່ໆ. ໄປຫຼິ້ນຊື່ໆບໍ່? ເຮົາແບບເຮົາຄິດຮອດເດ້. ຄິດຮອດກໍໄປຫຼິ້ນມ່ວນ ວ່ານ້ອງແມ່ເຮົາວ່າຖາມເຮົາໄປເຮັດຫຍັງ ເຮົາວ່າໄປຫຼິ້ນ ໄປຫຼິ້ນມ່ວນ. ໂດຍ. ມັນ ນ້ອງແມ່ເຮົາຕົກໃຈ ຄິດວ່າເຮົາຊິໄປກັບນີ້ຄືແຕ່ເກົ່າ. ອໍ ທາງນັ້ນຕົກໃຈ ນຶກວ່າທາງ ໂດຍ ເຈົ້ານີ້ຊິໄປຢູ່ພຸ້ນເລີຍເນາະ. ໂດຍ ຄິດວ່າຜິດກັນກັບນຳຜົວອີກເນາະ. ເຮົາວ່າບໍ່ ໄປຫຼິ້ນມ່ວນ ຄິດຮອດເດ້. ໂດຍ ໂດຍ. ຜົວຍັງບໍ່ໄດ້ອອກມາ ຄັນຜົວອອກມາກະເຮັດເປັນຄືເກົ່າ ກະສິບກະເຮົາກະມາຢູ່ນີ້ ເຮົາບໍ່ເອົາໃສເດ້. ແລ້ວຜົວກະຄັນນັ້ນກະຢູ່ກ່ອນເນາະ. ໂດຍ ວ່າກັນເນາະ. ເອົາແຫຼະເນາະ ມື້ນີ້ກະນຳເຂົ້າສານອາຫານແຫ້ງ. ໂດຍ. ອັນໜຶ່ງກະສອບເຕັມໆເລີຍພີ່ນ້ອງ ກະແນວຢູ່ແນວກິນຄືເກົ່າເນາະ. ໂດຍ ເຮົາຂອບຄຸນຂອບບຸນທາງແມ່ໃຈດີ ແມ່ໃຈດີກັບເອື້ອຍໃຈດີ. ດຽວແປັບໜຶ່ງກ່ອນກໍໄດ້ ອ້າຍຍັງອັນນີ້ຢູ່ ພີ່ນ້ອງ ເພາະວ່າບໍ່ໄດ້ຊື້ເຄື່ອງເບິດ ເພາະວ່າຢາກເອົາໃຫ້ເງິນໄວ້ຕິດກະໂຕແດ່. ໂດຍ. ເພາະວ່າປີໃໝ່ບາງເທື່ອກໍຊື້ແນວຢູ່ແນວກິນເນາະ. ໂດຍ. ລູກກໍເຂົ້າໂຮງຮ່ຳໂຮງຮຽນຈັ່ງຊີ້ແຫຼະເນາະ. ໂດຍ. ເອົານີ້ເຫຼືອຈາກອັນຊື້ເຄື່ອງຂອງພີ່ນ້ອງເອີຍ ເງິນ 4 ແສນເນາະ. ນົມມືເອົາລະເດີ. ຂອບໃຈເດີ. ເອີຍ ເອົາ ໄດ້ພີ່ນ້ອງ ມອງກ້ອງແຮນີ້ ໂອເຄ ແມ່ນຫຍັງເກາະ? 2 ແສນ. ເອົາໃຫ້ຊັ້ນບໍ່? ໂດຍ. ປ້າ ເບິ່ງພີ່ນ້ອງເອີຍ ບໍ່ແຊງຊ່ວງນີ້ເພິ່ນມີແຕ່ວ່າໄປພໍ້ເຂດໃດທີ່ວ່າເອົາ ພຽງແຕ່ຢາກເອົາເງິນໃຫ້ອັນນີ້ເນາະ. ທາງນ້ອງຮັງກໍຄືກັນ ຄືກັນ ເອົາ ຢາກເອົາເງິນໃຫ້ ໃຫ້ຄ່ານ້ຳມັນວ່າຊັ້ນ. ໂອ້ຍ ດີໃຈນຳອັນນີ້ເນາະພີ່ນ້ອງເອີຍ. ມື້ນັ້ນກໍທາງນ້ອງດອກແຄ ເປັນຈັ່ງໃດ ເອົາ ຄືຢາກເອົາໃຫ້ ເອົາ. ອໍ ຢາກໃຫ້ອ້າຍໃສ່ນ້ຳມັນ ຍາມນີ້ແພງ. ນ້ຳມັນແພງ. ໂດຍ. ກໍເລີຍຢາກເອົາອັນເງິນນີ້ເອົາແບ່ງໃຫ້ເນາະ. ໂດຍ. ແບບອ້າຍຊ່ອຍເຮົາຫຼາຍ ເຮົາຂອບໃຈອ້າຍຫຼາຍໆແດ່. ໂດຍ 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 ເອົາ ຂອບຄຸນ. ດຽວ ຂອບຄຸນ ດຽວເຝົ້າແປັບໜຶ່ງ ຈັກໜ່ອຍດຽວອ້າຍຊິບອກ ອ້າຍນະບໍ່ສາມາດຮັບເອົາໄດ້ເດີ. ໂດຍ. ຢູ່ໃສກໍແລ້ວແຕ່ ມີຄົນຊິເອົາໃຫ້ອ້າຍ ອ້າຍບໍ່ໄດ້ຮັບເອົາຈັກດີ້ ອັນນີ້ນະ ເປັນຫຍັງຈະວ່າຊັ້ນ ອ້າຍເປັນຄົນຜູ້ໃຫ້ ອ້າຍເປັນຄົນຜູ້ມອບໃຫ້ ແລະບັດນີ້ກະຄືຜູ້ທີ່ ຄືທາງແມ່ແກ້ວກັບທາງເອື້ອຍເຈນນີ້ ເພິ່ນໃຫ້ທາງບ່າວຊຽງນີ້ເອົາມາມອບແນວຢູ່ແນວກິນໃຫ້ເຈົ້ານີ້ ກະທາງເອື້ອຍກັບແມ່ເພິ່ນກະເອົາແບ່ງໃຫ້ອ້າຍຢູ່ ເອົາໄວ້ເຕີມນ້ຳໝອກນ້ຳມັນ ຊື້ຢູ່ຊື້ກິນຢູ່ຕະຫຼອດທຸກເທື່ອທຸກຄັ້ງເນາະ. ອັນນີ້ມີແຕ່ວ່າອັນທາງເງິນຈຳນວນນີ້ກັບເຂົ້າແນວຢູ່ແນວກິນນີ້ ຄືທາງຈຸດປະສົງຂອງທາງແມ່ກັບເອື້ອຍເພິ່ນລະເອົາມອບໃຫ້ເຈົ້າເດີຫຼ້າເດີ. ໂດຍ ເອົາລະເກັບເອົາໄວ້ໃຫ້ລູກ ເຮົາເກັບເອົາໄວ້ເວລາມັນຈຳເປັນຫັ້ນແຫຼະເນາະ. ຊ່ວງນີ້ກະມີແຕ່ແນວຢູ່ແນວກິນກະມີແຕ່ແນວແພງໆ ພີ່ນ້ອງເນາະ. ຊ່ວງນີ້ກະ ເພາະສະນັ້ນກະປະຢັດໃຊ້ຈ່າຍໄດ້ເທົ່າໃດຍັງດີເນາະ ການຢູ່ການກິນ. ໂດຍ. ເອົາ ຂອບໃຈນຳຫຼາຍໆເດີຫຼ້າເດີ ທີ່ ໂດຍ ມີຕໍ່ອັນນີ້ພີ່ນ້ອງຢາກໃຫ້ເນາະ ວ່າມີນ້ຳຈິດນ້ຳໃຈ. ໂດຍ. ເອົາເກັບໄວ້ເນາະ. ໂອ້ ດີໆ ເອົາ ນີ້ນະພີ່ນ້ອງເອີຍ. ເຮົາຍັງໄດ້ກິນເຂົ້າແຕ່ເຊົ້ານີ້ເລີຍ. ຄືກັນ ຍັງບໍ່ທັນໄດ້ກິນນີ້ ຍັງບໍ່ເລີຍ ທາງເຈືອງນີ້. ໂດຍ. ທາງເຈືອງກໍວິ່ງມາແຕ່ຊາຍແດນພຸ້ນ ອັນນີ້ກໍຍັງບໍ່ທັນໄດ້ກິນຢູ່. ວານນີ້ເຮົາໄປຫຼິ້ນນຳແມ່ລາວນີ້ ລາວໄປໂຮງໝໍ. ແລ້ວລາວວ່າບໍ່ມີເງິນ ເຮົາວ່າ ນີ້ເງິນເຮົາຂາຍມົດແດງ ຍັງເຮົາໄດ້ 100,000 ເຮົາເອົາໃຫ້ລາວ 100,000 ລາວບໍ່ໄດ້ເອົາ. ໃຫ້ໃຜ? ໃຫ້ນ້ອງຮັງ ຢາກຊື້ຢາ. ອໍ ແຕ່ໄປກວດເບິ່ງເດ້. ກວດລອງເບິ່ງ ລາວວ່າບໍ່ມີເງິນ ເຮົາວ່ານີ້ໃຫ້ ເຮົາໃຫ້ເງິນເຮົານີ້ 100,000 ເຮົາໃຫ້ຢືມ ເຮົາໃຫ້ລາວຢືມ ລາວວ່າ ບໍ່ ເອື້ອຍຄອນເອີຍ ຂອບໃຈເອື້ອຍຄອນຫຼາຍໆ ລາວວ່າ ໄດ້ແລ້ວ ເງິນແມ່ລາວໃຫ້ແລ້ວ ແຕ່ເຊົ້າລາວບໍ່ມີເງິນເດ້ ຍັງແມ່ບໍ່ໄດ້ໃຫ້ ກໍລາວວ່າບໍ່ມີ ລາວວ່າເຈັບທ້ອງແຕ່ເຊົ້າເລີຍ ລາວຢາກໄປນຳເຮົາ ໄປເອົາມົດແດງນຳເຮົາແຫຼະ ເຮົາວ່າເຮົາບໍ່ໃຫ້ເຈົ້າໄປແຫຼະ ເຈົ້າແບບຖືພາ ແບບເຮົາໄປໄກເດ້ ເຮົາບໍ່ໃຫ້ໄປ ເຮົາໄປແຖວບ້ານນີ້ ເຮົາໃຫ້ລາວໄປ. ໂດຍ ໂດຍ. ເຮົາໄປເອົາບ້ານອື່ນ ບ້ານເຮົານີ້ແບບໄປເອົາຕະຫຼອດເລີຍ ໄປເອົາຄູ່ມື້ກໍໝົດ ໄປເອົາກໍໄປຂາຍແຖວມະດອງນີ້ຄູ່ມື້. ໂດຍ. ຂາຍກໍຄັນໃຫ້ລູກແດ່ ຄັນນາງຄອນໃຫ້ 5,000 ນາງທອນກໍໃຫ້ 5,000 ຢ້ານ ໃຫ້ລູກນະສ່ຳກັນເນາະ. ໂດຍ ໃຫ້ສ່ຳກັນ. ຜິດກັນໄດ້ ໂນ້ບໍ່ໄດ້ເດ້. ຄັນໃຫ້ຜູ້ໜຶ່ງ 2,000 ໃຫ້ຜູ້ໜຶ່ງ 5,000 ລາວຄຽດ. ເປັນຫຍັງໃຫ້ຜູ້ເອື້ອຍ 5,000 ໃຫ້ນ້ອງ 2,000 ກໍໃຈແມ່ກໍບໍ່ມັກແລ້ວແບບນີ້. ໂດຍ. ເອົາ ອັນນີ້ແຫຼະເນາະ. ໂດຍ. ລູກຫຼາຍກໍຄັນໃຫ້ສ່ຳບໍ່ສ່ຳກັນ ກໍແຮງອີກ. ຫາເງິນຫາຄຳກໍຕັ້ງໃຈລ້ຽງລູກນີ້ ເຮົາຄິດເດ້ ກໍໃຫ້ຊື້ຂະໜົມ ໃຫ້ລູກຊື້ຂະໜົມແດ່ ໃຫ້ຊື້ອາຫານແດ່. ໂດຍ ໂດຍ. ເອົາ ສະບາຍດີເນາະ ມີແຕ່ວ່າກະຕາມນັ້ນແຫຼະ ບໍ່ໄດ້ມາຢ້ຽມມາຢາມນານ ມາມື້ນີ້ກະເປັນແນວຢູ່ແນວກິນ ກະພ້ອມທັງເງິນຈຳນວນໜຶ່ງເນາະພີ່ນ້ອງເອີຍ. ມອບໃຫ້ທາງນ້ອງອອນໄວ້ໃຊ້ຈ່າຍຊື້ຢູ່ຊື້ກິນເນາະ. ອັນນີ້ກະຈາກຄວາມຮັກຄວາມແພງຈາກທາງແມ່ແກ້ວກັບທາງເອື້ອຍເຈນອີກເນາະ. ໂດຍ. ຖືວ່າເປັນປີໃໝ່ເນາະ ຕ້ອນຮັບປີໃໝ່. ມີແຕ່ວ່ານັ້ນແຫຼະພີ່ນ້ອງເອີຍ ກະຢາກໃຫ້ທາງນ້ອງອອນ ໂດຍ ພະນົມມື ຝາກຂອບອົກຂອບໃຈ ອວຍພອນອວຍໄຊທາງເອື້ອຍກັບແມ່ເພິ່ນ. ໂດຍ. ອັນນ່າ ຄັນຊິເວົ້າກັບປີໃໝ່ລາວເນາະ ວັນສົງການ. ໂດຍ. ອວຍພອນອວຍໄຊໃຫ້ທາງເອື້ອຍກັບແມ່ເພິ່ນ ທີ່ໄດ້ເພິ່ນອຸປະຖຳຄ້ຳຊູ ໂອ້ ເນາະ. ໂດຍ. ວ່າຕັ້ງແຕ່ຜົວລາວອັນນັ້ນພຸ້ນແຫຼະພີ່ນ້ອງ ຈົນຮອດປັດຈຸບັນໃນຕອນນີ້ເນາະ. ໂດຍ. ເອົາເນາະ. ຂອບຄຸນຂອບບຸນເອື້ອຍແກ້ວກັບແມ່ເຈນຫຼາຍໆເດີ ທີ່ຊ່ອຍລູກ ທັງລູກເຮົາທັງເຮົາ ທີ່ລ້ຽງຊ່ອຍເຮົາ ກໍຂອບຄຸນ ຂອບຄຸນຫຼາຍໆ. ຂໍໃຫ້ເທວະດາຮັກແພງຫຼາຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ນອນຫຼັບ ຂໍໃຫ້ໄດ້ເງິນໝື່ນ ຕື່ນ ຂໍໃຫ້ໄດ້ເງິນແສນ ໂດຍ ໄປສິ່ງໃດໃຫ້ລອດປອດໄພເດີ. ທ ທາງເອື້ອຍແກ້ວກັບແມ່ເຈນຫຼາຍໆເດີ ສາທຸ ແລະ ທາງ ໂດຍ ບ່າວສຽງນຳເດີ. ຂໍໃຫ້ບ່າວສຽງໄປໃສມາໃສໃຫ້ລອດປອດໄພ, ຂໍໃຫ້ບ່າວສຽງໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປເດີ ສາທຸ. ສາທຸເນາະ. ເປັນຈັ່ງໃດເຈືອງ? ຮະ? ຮະ? ຢາກຮູ້. ບໍ່ແມ່ນອັນຄົນນ້ອຍນະ ເບິ່ງແດ່ນະ. ເອົາ ໄປເອົາລາວຄໍຂຶ້ນແດ່. ເອົາ ເໝືອນລູກຕົກມາທາງນີ້ ພອນທາງນັ້ນ ລູກຕົກ ໂອ້ ລະປ່ອຍແຮງເດ້ຂ້ອຍ. ລູກຄໍກະໝ່ຳເລີຍເນາະ. ໂອ້ຍ ຕາຍແລ້ວ ອັນນີ້ພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະເດີຫຼ້າເດີ ຈັດແຈງ ໂດຍ ມ້ຽນເອງໄດ໋ບາດນີ້ເດີ. ໂດຍ. ບໍ່ຊຽງຊິໄປວຽກຕໍ່ກ່ອນບາດນີ້ເນາະ. ຫາກິນເຂົ້າກິນນ້ຳກ່ອນ. ມີຫຍັງກິນເອົາ? ເຮົາຊື້ປາ. ໂອ້ ຊື້ປາ. ໂດຍ. ເອົາເລີຍ ເອົາໄວ້ກິນເລີຍຫຼ້າ. ແບ່ງ ແບ່ງໄປໂລດ ແບ່ງໃຫ້ນ້ອງເຮົາແດ່. ຫັ້ນແຫຼະ ພາກັນເຮັດກິນໂລດກັບ ໂດຍ ລູກກັບເຕົ້າເຈົ້າແຫຼະ ມາແຕ່ໂຮງຮ່ຳໂຮງຮຽນເນາະ. ໂດຍ. ເອົາ ສູ້ໆ ພີ່ນ້ອງເນາະ ມີລູກສີ່ ຈັ່ງໃດບໍ່ເຮັດກໍບໍ່ໄດ້ກິນ ແຕ່ວ່າມື້ນີ້ກໍຖືວ່າມີອີກກຳລັງໃຈໜຶ່ງ. ໂດຍ. ພໍໄດ້ມີແຮງສູ້ເນາະ. ໂດຍ. ເອົາ ລາພີ່ລານ້ອງກ່ອນກໍໄດ້ເນາະ. ໂດຍ ສະບາຍດີເດີ. ໂດຍ. ເຮົາລືມທັງໝົດ FC ທຸກຄູ່ທຸກຄົນ. ເຮົາຂອບຄຸນຂອບບຸນ FC ທຸກຄູ່ທຸກຄົນເດີ ສາທຸ ຂອບໃຈຫຼາຍໆເດີ. ໂດຍ. ເອົາ ອັນໃດເນາະ ໃສ່ອັນ ເອົາໄມ້ມາໃຫ້ອັນໃດ ມາກິນເຂົ້າກໍໄດ້ ເຮົາກັບພີ່ນ້ອງເນາະ. ເອົາ ແລ້ວຈັດແຈງໄວ້ເດີນ້ອງເດີ ມ້ຽນເອງເລີຍ. ເອີຍ ເຈືອງນີ້ຢູ່ດົມມວຍໄປໄດ້ຄືຫົວກິນນີ້. ເອົາ ຫັ້ນແຫຼະ ມີແຕ່ວ່າ ນີ້ໝໍ້ ຮະ ນີ້ໄດ້ເກາະ ຕື່ນແລ້ວບໍ່? ຕື່ນ. ເອົາ ໃຫ້ລາວນອນກ່ອນກໍໄດ້. ໄປ ຂອບໃຈຫຼາຍໆຫຼ້າເດີ. ສະບາຍດີ. ໂດຍ ໄປ ຫັ້ນລະ ເມືອເບິ່ງທາງຄອບຄົວ ອ້າຍຊິຢ້ຽມຢາມໃຫ້ເດີ. ໃຈຕື່ນແລ້ວບໍ່ຢາກນອນເລີຍບາດນີ້ເນາະ. ເອົາໂລດ ລຸກມາໂລດ. ນີ້ລາວມານັ່ງກິນຂະໜົມນີ້. ຕື່ນແລ້ວ ເອີຍ ພ້ອມກັບພໍ່ລັກເດ້ນີ້ພີ່ນ້ອງເອີຍ. ຄິດຮອດ ຢ້ານລູກໄຫ້. ຕື່ນພ້ອມກັບພໍ່ລັກ ອັນ ໄດ້ພ້ອມກັບພໍ່ລັກເດ້ນີ້ ປີດຽວກັນ. ມາກິນນົມນີ້ເດີ. ໄປເນາະ ກັບກ່ອນບາດນີ້ນ້ອງເດີ. ໄປ ຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ ອີກລອບໜຶ່ງ ລະຈັດແຈງໄວ້ເນາະ ແນວກິນ. ເຮືອນລາວໃບໄມ້ມັນຫຼາຍພີ່ນ້ອງເນາະ ຊ່ຳຊິກວາດແບບນີ້ມັນຫຼົ່ນນີ້. ບາດນີ້ພີ່ນ້ອງເນາະ ດຽວຊິໄດ້ຫາກິນເຂົ້າກິນນ້ຳກ່ອນເດີເນາະ. ມີແຕ່ວ່າກະເນາະ ຂອບມົກຂອບໃຈ ຂອບບຸນຂອບຄຸນເນາະ ສາທຸໂມທະນາບຸນກັບທາງແມ່ແກ້ວກັບທາງເອື້ອຍເຈນຫຼາຍໆເນາະ ທີ່ໄດ້ອຸ້ມຊູ ຫຼືວ່າທີ່ບໍ່ປະບໍ່ຖິ້ມເບິ່ງແຍງເຂດຂອງທາງນ້ອງອອນ ຫຼືວ່າແມ່ລູກສີ່ເນາະ ພີ່ນ້ອງເນາະ. ໂດຍ ແລ້ວກະຂອບມົກຂອບໃຈຫຼາຍໆເນາະ ທາງເອື້ອຍກັບແມ່ເພິ່ນກະຍັງເຊື່ອໃຈວາງໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ໂດຍ ເອົາ ຫັ້ນແຫຼະເນາະ ມີຈັ່ງໃດກະມີຫຍັງເພີ່ມເຕີມຈັ່ງໃດກະດຽວມາແຈ້ງພີ່ແຈ້ງນ້ອງ FC ເຮົາໄດ້ຮັບໄດ້ຊົມນຳກັນອີກເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ພໍ້ກັນໃນຄລິບໜ້າເນາະ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເນາະ ສະບາຍດີ.